ເຈົ້າໜ້າທີ່ຈາກສອງແຂວງໄດ້ມອບອາວຸດປືນ 80 ກະບອກທີ່ວ່າເກັບກູ້ຄືນມາໄດ້ໃຫ້ກັບກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານເປັນຜູ້ຄຸ້ມຄອງຕໍ່ໄປ. Time to share. ສຳຜັດການເດີນທາງແບບໃໝ່ໄປກັບ Mikura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຈົ້າໜ້າທີ່ຈາກສອງແຂວງໄດ້ມອບອາວຸດປືນ 80 ກະບອກທີ່ວ່າເກັບກູ້ຄືນມາໄດ້ ໃຫ້ກັບກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານເປັນຜູ້ຄຸ້ມຄອງຕໍ່ໄປ. ວັນທີ 31 ກໍລະກົດ ປີ 2026 ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ 509 ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີມອບຮັບອາວຸດປືນ ແລະ ລູກປືນ ຈາກກອງບັນຊາການນະຄອນຫຼວງວຽງຈັນ ແລະ ກອງບັນຊາການ ປກສ ແຂວງເຊກອງ ທີ່ສາມາດເກັບກູ້ຄືນມາໄດ້. ຕາງໜ້າມອບໂດຍທ່ານພັນເອກ ບຸນຊົງ ດາລາແສນ ຮອງຫົວໜ້າຈາກກອງບັນຊາການ ປກສ ນະຄອນຫຼວງວຽງຈັນ ແລະ ທ່ານພັນໂທ ຈັນທອນ ພົງວິຈິດ ຫົວໜ້າຫ້ອງ 509 ກອງບັນຊາການ ປກສ ແຂວງເຊກອງ ແລະ ຕາງໜ້າຮັບໂດຍທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ຫົວໜ້າກົມ 509 ມີຄະນະຮັບຜິດຊອບຂັ້ນກະຊວງ, ຂັ້ນກົມ ແລະ ກະຫ້ອງວິຊາສະເພາະເຂົ້າຮ່ວມ. ການມອບຮັບອາວຸດປືນ ແລະ ກະລູກປືນໃນຄັ້ງນີ້, ກອງບັນຊາການ ປກສ ນະຄອນຫຼວງວຽງຈັນ ໄດ້ມອບປືນຈຳນວນທັງໝົດແມ່ນ 67 ກະບອກ, ໃນນີ້ມີປືນສັ້ນແມ່ນ 56 ກະບອກ, ປືນຍາວແມ່ນ 11 ກະບອກ ແລະ ລູກປືນຈຳນວນໜຶ່ງ ແລະ ກອງບັນຊາການ ປກສ ແຂວງເຊກອງ ມອບປືນຈຳນວນ 13 ກະບອກ, ໃນນີ້ມີປືນສັ້ນ 11 ກະບອກ ແລະ ປືນຍາວສອງກະບອກ ແລະ ລູກປືນອີກຈຳນວນໜຶ່ງ. ອາວຸດປືນດັ່ງກ່າວເປັນອາວຸດທີ່ເຈົ້າໜ້າທີ່ເກັບກຳໄດ້ຈາກການລົງໂຄສະນາຂົນຂວາຍກວດກາລາດຕະເວນຕາມຂອບຄວາມຮັບຜິດຊອບ, ພ້ອມທັງໄດ້ຮັບການມອບຄືນດ້ວຍຄວາມສະໝັກໃຈຈາກພະນັກງານອາວຸໂສບຳນານ, ພໍ່ແມ່ປະຊາຊົນຜູ້ມີນ້ຳໃຈຮັກຊາດທີ່ເຫັນໄດ້ເຖິງຜົນຮ້າຍ ແລະ ໄພອັນຕະລາຍຂອງການມີອາວຸດວັດຖຸລະເບີດໄວ້ໃນຄອບຄອງໂດຍບໍ່ຖືກຕ້ອງ. ປັດຈຸບັນຜ່ານການຈັດຕັ້ງປະຕິບັດຕະຫຼອດສອງໄລຍະຜ່ານມາ, ເຈົ້າໜ້າທີ່ສາມາດເກັບກູ້ຄືນໄດ້ແລ້ວເນາະ, ທັງໝົດກໍຄື 4,503 ກະບອກ. ໃນນີ້ຈະເປັນປືນສັ້ນແມ່ນ 3,863 ກະບອກ, ປືນຍາວແມ່ນ 640 ກະບອກ ແລະ ເກັບກູ້ອາວຸດປືນເສິກໄດ້ຈຳນວນ 4,370 ກະບອກ, ປືນສັ້ນແມ່ນ 2,769 ກະບອກ ແລະ ປືນຍາວ 1,601 ກະບອກ. ໂອກາດດັ່ງກ່າວ, ທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ຍັງໄດ້ມອບໃບຊົມເຊີຍ ແລະ ສະແດງຄວາມຍ້ອງຍໍທັງສອງກອງບັນຊາການ ແລະ ກະຜູ້ທີ່ວ່ານຳເອົາອາວຸດປືນທີ່ວ່າເກັບກູ້ຄືນມາໄດ້ ມອບໃຫ້ໃນຄັ້ງນີ້, ພ້ອມທັງຮຽກຮ້ອງໃຫ້ພະນັກງານອາວຸໂສບຳນານ, ປະຊາຊົນບັນດາເຜົ່າ, ຖ້າຫາກວ່າຍັງມີອາວຸດປືນ, ອາວຸດລ່າເນື້ອ ຫຼືວ່າວັດຖຸລະເບີດປະເພດຕ່າງໆຢູ່ໃນຄອບຄອງ, ໃຫ້ຮີບຮ້ອນນຳມາສົ່ງ ແລະ ກະມອບຄືນໃຫ້ກັບເຈົ້າໜ້າທີ່ທີ່ກ່ຽວຂ້ອງເພື່ອເກັບມ້ຽນ. ທັງນີ້ກໍເພື່ອເຮັດໃຫ້ສັງຄົມລາວມີຄວາມສະຫງົບປອດໄພ, ຫຼີກລ່ຽງການກະທຳຜິດກົດໝາຍ. ອັນນີ້ກໍຄືໃນຂອງຂ່າວເນາະ, ການເກັບປືນຄືນແບບນີ້ກໍຖືວ່າເປັນສິ່ງທີ່ດີ, ປ້ອງກັນບັນຫາເລື່ອງຂອງການສູນເສຍ ທີ່ວ່າຈະເກີດຈາກການໃຊ້ອາວຸດປືນທີ່ບໍ່ຖືກຕ້ອງ ແລະ ກໍຜິດກົດໝາຍ. ບັນຫາເລື່ອງປືນເຖື່ອນໃນບ້ານເຮົາຕອນນີ້ກໍຖືວ່າເປັນອີກໜຶ່ງປາກົດການຫຍໍ້ທໍ້ທີ່ຕ້ອງໄດ້ເລັ່ງແກ້ໄຂ, ເພາະວ່າມັນເຫັນດ້ວຍຈາກຂ່າວຕ່າງໆທີ່ວ່າມັນເກີດຂຶ້ນ ເວລາໄວລຸ້ນ ຫຼືວ່າກຸ່ມຄົນບໍ່ດີທີ່ເຂົາທະເລາະວິວາດກັນຕາມສະຖານບັນເທີງຕ່າງໆ ຫຼືວ່າໃນສັງຄົມທົ່ວໄປ ຈະເອົາອາວຸດປືນທີ່ບໍ່ຖືກຕ້ອງຕາມກົດໝາຍອອກມາໃຊ້ ກໍຄືເອົາມາຍິງກັນເນາະ, ເຊິ່ງເຮັດໃຫ້ເກີດຄວາມເສຍຫາຍໃນສັງຄົມ ແລະ ກໍເປັນຂ່າວທີ່ຫຼາຍຄົນກໍບໍ່ຢາກໃຫ້ມັນເກີດຂຶ້ນໃນເລື່ອງຂອງຄວາມສູນເສຍບຸກຄົນໃນຄອບຄົວເນາະ. ສະນັ້ນ ການເກັບກູ້ຄືນນີ້ເປັນສິ່ງທີ່ຖືກຕ້ອງ ແລະ ກໍດີທີ່ສຸດແລ້ວ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືທາງການຂອງ ສປປ ລາວ ແລະ ສສ ຫວຽດນາມ ໄດ້ຈັດພິທີມອບຮັບຜູ້ຕ້ອງຫາທີ່ກ່ຽວຂ້ອງກັບຄະດີສະແກມເມີ ກໍຄືມີການຈັບໄດ້ໃນແຂວງຊຽງຂວາງ ແລະ ມອບໃຫ້ເຈົ້າໜ້າທີ່ຫວຽດນາມໄປດຳເນີນຄະດີຕາມກົດໝາຍທີ່ປະເທດຫວຽດນາມ. ໃນວັນທີ 30 ກໍລະກົດ ປີ 2026 ນີ້, ເຈົ້າໜ້າທີ່ຕຳຫຼວດຫ້ອງສັນຕິບານກອງບັນຊາການປ້ອງກັນຄວາມສະຫງົບຂອງແຂວງຊຽງຂວາງ ໄດ້ນຳຄົນສັນຊາດຫວຽດນາມຈຳນວນ 10 ຄົນ ທີ່ຖືກເຈົ້າໜ້າທີ່ກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງກັກຕົວໄດ້ໃນຂໍ້ຫາລັກລອບເປີດເວັບພະນັນອອນລາຍ. ເຊິ່ງໃນຄ່ຳວັນທີ 24 ເມສາ 2026 ທີ່ຜ່ານມາ, ເຈົ້າໜ້າທີ່ໄດ້ເຂົ້າກວດຄົ້ນເຮືອນເຊົ່າແຫ່ງໜຶ່ງ ຢູ່ທີ່ບ້ານໂພນສະຫວ່າງ ເມືອງແປກ ແຂວງຊຽງຂວາງ, ສາມາດກັກຕົວພວກກ່ຽວ ພ້ອມກັບຂອງກາງ ປະກອບມີຄອມພິວເຕີຕັ້ງໂຕະ, ໂທລະສັບມືຖື ແລະ ກະເຄື່ອງອຸປະກອນອີເລັກໂທຣນິກປະເພດຕ່າງໆ ທີ່ນຳໃຊ້ເຂົ້າໃນການກະທຳຜິດດັ່ງກ່າວ. ເຫັນວ່າພວກກ່ຽວປະກອບອາຊີບໂດຍບໍ່ໄດ້ຮັບອະນຸຍາດ ແລະ ກະມີການເຄື່ອນໄຫວເປີດເວັບພະນັນອອນລາຍ ທີ່ບໍ່ຖືກຕ້ອງ ແລະ ກະເປັນການລະເມີດກົດໝາຍຂອງ ສປປ ລາວ. ດັ່ງນັ້ນ, ເຈົ້າໜ້າທີ່ກອງບັນຊາການປ້ອງກັນຄວາມສະຫງົບຂອງແຂວງຊຽງຂວາງ ຈຶ່ງໄດ້ມີການດຳເນີນຕາມຂັ້ນຕອນລະບຽບກົດໝາຍທີ່ກຳນົດໄວ້ ແລະ ກະໄດ້ປະສານເຈົ້າໜ້າທີ່ຂອງ ສສ ຫວຽດນາມ ເພື່ອນຳພວກກ່ຽວກັບຄືນປະເທດ ໂດຍຜ່ານດ່ານສາກົນນຳກັນ ຕາມສົນທິສັນຍາລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມທີ່ໄດ້ກຳນົດໄວ້. ດັ່ງນັ້ນຈຶ່ງໄດ້ເຊັນບົດບັນທຶກມອບຮັບຢູ່ດ່ານສາກົນນຳກັນ, ເຊິ່ງກ່າວມອບໂດຍທ່ານ ພັນໂທ ຄຳຈັນ ພອນທະວີສັກ ຮອງຫົວໜ້າດ່ານ ຕມ ສາກົນນຳກັນ ກອງບັນຊາການປ້ອງກັນຄວາມສະຫງົບແຂວງ ແລະ ກ່າວຮັບໂດຍທ່ານ ພັນໂທ ຫງວຽນບິນ ຫົວໜ້າດ່ານສາກົນນຳກັນ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍພະນັກງານທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມເປັນສັກຂີພິຍ ຍານ. ອັນນີ້ຄືເນື້ອໃນຂອງຂ່າວສັ້ນໆເນາະ ກໍຄືສະແກມເມີຫວຽດນາມໃນລາວຕອນນີ້ກໍຖືວ່າລະບາດໜັກເນາະ ແລ້ວກໍມີການຈັບສົ່ງເລື້ອຍໆ ແຕ່ກໍບໍ່ໝົດຈັກເທື່ອເນາະ ກໍມີຜູ້ເຂົ້າມາໃໝ່ ແລ້ວກໍຜູ້ກັບບ້ານແດ່ເນາະ ເຊິ່ງວ່າປະປົນກັນໄປ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ ປກສ ແຂວງອັດຕະປືໄດ້ລະບຸ ໄດ້ບຸກທະລາຍຮັງສະແກມເມີເນາະ ກໍຄືບຸກທະລາຍຮັງສະແກມເມີຢູ່ທີ່ແຂວງອັດຕະປື. ໃນຄ່ຳວັນທີ 31 ກໍລະກົດ ປີ 2026 ເວລາ 9 ໂມງ 37 ນາທີ ກອງບັນຊາການປ້ອງກັນຄວາມສະຫງົບແຂວງອັດຕະປືໄດ້ແຕ່ງຕັ້ງໃຫ້ເຈົ້າໜ້າທີ່ວິຊາສະເພາະລົງສົມທົບກັບເຈົ້າໜ້າທີ່ ປກສ ເມືອງໄຊເສດຖາ ເຂົ້າທັບມ້າງແກ້ງສະແກມເມີ ຢູ່ຫ້ອງແຖວແຫ່ງໜຶ່ງ ເຂດບ້ານຫາດຊາຍຂາວ ເມືອງໄຊເສດຖາ ແຂວງອັດຕະປື. ຜ່ານການກວດຄົ້ນຂອງເຈົ້າໜ້າທີ່ວິຊາສະເພາະໃນຄັ້ງນີ້ ສາມາດກັກຕົວເປົ້າໝາຍໄດ້ຈຳນວນສີ່ຄົນ ກໍຄື ທ້າວ ມາຍ ທຸກບິງ ອາຍຸ 35 ປີ ເປັນຄົນວ່າງງານ ເຊື້ອຊາດສັນຊາດຫວຽດນາມ ປັດຈຸບັນຢູ່ຕາແສງມິງຮຶງ ແຂວງບິງເຜືອກ ບັດຜ່ານແດນເລກທີ P02333331 ແລະ ຄົນທີສອງກໍຄື ທ້າວ ເຈີ ເທລິນ ອາຍຸ 43 ປີ ອາຊີບວ່າງງານ ເຊື້ອຊາດສັນຊາດຫວຽດນາມ ປັດຈຸບັນຢູ່ຕາແສງວິງລັອກ ແຂວງເຮງອານ ບັດຜ່ານແດນເລກທີ E03539610 ແລະ ກໍຄົນທີສາມກໍຄື ທ້າວ ໂວວິນເລືອງ ອາຍຸ 25 ປີ ອາຊີບວ່າງງານ ເຊື້ອຊາດສັນຊາດຫວຽດນາມ ປັດຈຸບັນຢູ່ບ້ານ 10 ເມືອງກິນເຊິນ ແຂວງເງອານ ບັດຜ່ານແດນ E01993746 ແລະ ຄົນທີສີ່ກໍຄື ທ້າວ ເຈີ ກວາກເກືອງ ອາຍຸ 29 ປີ ອາຊີບວ່າງງານ ເຊື້ອຊາດສັນຊາດຫວຽດນາມ ປັດຈຸບັນຢູ່ບ້ານ ຂໍອະໄພ ປັດຈຸບັນຢູ່ຕາແສງກວາງເຊິນ ແຂວງເງອານ ບັດຜ່ານແດນ P02356806. ສາມາດກັກ ແລະ ກໍຍຶດເຄື່ອງຂອງກາງໄດ້ດັ່ງນີ້ ກໍຄືຄອມພິວເຕີໂນ້ດບຸກທັງໝົດແມ່ນຫ້າໜ່ວຍ, ຍີ່ຫໍ້ເດວສີ່ໜ່ວຍ, ຍີ່ຫໍ້ HP ແມ່ນໜຶ່ງໜ່ວຍ, ຄອມຕັ້ງໂຕະແມ່ນໜຶ່ງໜ່ວຍ, ຍີ່ຫໍ້ EDRA ໜຶ່ງໜ່ວຍ ແລະ ກໍປຶ້ມພາສປອດຈຳນວນຫ້າຫົວ, ໂທລະສັບເຄື່ອງຂອງກາງຈຳນວນເກົ້າໜ່ວຍ, ຍີ່ຫໍ້ຊຳຊຸງແມ່ນສີ່ໜ່ວຍ, ຍີ່ຫໍ້ໄອໂຟນໜຶ່ງໜ່ວຍ, ຮວາເວໜຶ່ງໜ່ວຍ ແລະ ກໍຍີ່ຫໍ້ໄຮໂນວາໜຶ່ງໜ່ວຍ, ຍີ່ຫໍ້ວີໂວໜຶ່ງໜ່ວຍ ແລະ ກໍຍີ່ຫໍ້ແອັບເປິ້ນໜຶ່ງໜ່ວຍ, ຫົວ CPU ກໍຄືຈຳນວນໜຶ່ງຫົວ ແລະ ກໍແປ້ນພິມຈຳນວນສອງອັນ, ໂທລະສັບ ເຄື່ອງຂອງຕິດຕົວຜູ້ຕ້ອງຫາແມ່ນຫົກໜ່ວຍ, ຍີ່ຫໍ້ໄອໂຟນສາມໜ່ວຍ ແລະ ກໍຍີ່ຫໍ້ຊຳຊຸງສາມໜ່ວຍ, ພາສປອດໜຶ່ງເຫຼັ້ມ. ສ່ວນການເຄື່ອນໄຫວຂອງພວກກ່ຽວສີ່ຄົນ ປັດຈຸບັນທາງເຈົ້າໜ້າທີ່ວິຊາສະເພາະຍັງຢູ່ໃນຂັ້ນຕອນຂອງການສືບສວນສອບສວນຂະຫຍາຍຜົນ ແລະ ກະປະກອບເອກະສານຂັ້ນຕອນຕາມກົດໝາຍ. ອັນນີ້ຄືເນື້ອໃນຂອງຂ່າວເນາະ ສັ້ນໆ ຈັບໄດ້ສີ່ຄົນ ຄົນຫວຽດນາມທັງໝົດ. ບັດນີ້ມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ຂອງໄທມີການກວດຍຶດຢາບ້າລັອດໃຫຍ່ຈຳນວນ 8 ລ້ານເມັດ ທີ່ຄາດວ່າຜະລິດໃນມຽນມາ ແລະ ສົ່ງຜ່ານ ສປປ ລາວ ແລະ ເຂົ້າໄປຍັງປະເທດໄທ. ວັນທີ 1 ສິງຫາ 2026 ສື່ໄທລາຍງານວ່າ ເຈົ້າໜ້າທີ່ໄດ້ກວດພົບຢາບ້າຈຳນວນ 27 ກະສອບ ລວມທັງໝົດປະມານ 8 ລ້ານເມັດ ເຊິ່ງວ່າຊຸກເຊື່ອງໃນປ່າຊ້າ ບ້ານສະຫວ່າ ອຳເພີເທິງ ແລະ ກະຈັງຫວັດຊຽງລາຍ ແລະ ກຳລັງຂະຫຍາຍຜົນເພື່ອຕິດຕາມຜູ້ຮ່ວມຂະບວນການ. ຈາກການສືບສວນເຊື່ອວ່າ ຢາບ້າລັອດນີ້ຜະລິດໃນລັດສານຂອງປະເທດມຽນມາ ກ່ອນລຳລຽງເຂົ້າທີ່ອຳເພີພົງ ແລະ ຂ້າມແມ່ນ້ຳຂອງເຂົ້າສູ່ເມືອງຕົ້ນເຜິ້ງ, ເມືອງຫ້ວຍຊາຍຂອງແຂວງບໍ່ແກ້ວຂອງ ສປປ ລາວ ກ່ອນທີ່ຈະລັກລອບຂ້າມແດນເຂົ້າມາຍັງຝັ່ງປະເທດໄທ ແລະ ນຳໄປພັກໄວ້ທີ່ບ້ານສະຫວ່າ. ຂໍ້ມູນຂ່າວກອງລະບຸວ່າ ເຄືອຂ່າຍທີ່ຢູ່ເບື້ອງຫຼັງການລຳລຽງຄັ້ງນີ້ ຄາດວ່າເປັນກຸ່ມຂອງທ້າວ ຫຼົງແຊລີ ທີ່ຫຼົບໜີຢູ່ຝັ່ງ ສປປ ລາວ ໂດຍໃຊ້ເຄືອຂ່າຍຜູ້ລຳລຽງໄລຍະສັ້ນຕາມແນວຊາຍແດນ. ນອກຈາກນັ້ນ, ຢາບ້າຂອງກາງຍັງພົບວ່າມີການປະທັບກາ ກໍຄື ສາມໝາກເກົ້າ ຫຼືວ່າ 999 ເຊິ່ງເຊື່ອວ່າເປັນສັນຍະລັກຂອງໂຮງງານຜະລິດຢາເສບຕິດຕາມແນວຊາຍແດນ ແລະ ມີລັກສະນະຄ້າຍກັບຂອງກາງທີ່ເຄີຍກວດຍຶດໃນຄະດີກ່ອນໜ້ານີ້. ເບື້ອງຕົ້ນເຈົ້າໜ້າທີ່ເຊື່ອວ່າ ຢາບ້າລັອດນີ້ມີເປົ້າໝາຍສົ່ງຕໍ່ໄປຍັງພາກກາງຂອງປະເທດໄທ ແລະ ກຳລັງສືບສວນເພື່ອຕິດຕາມຈັບກຸມຜູ້ຮ່ວມຂະບວນການທັງໝົດມາດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວເນາະ, ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ບັດນີ້ຂໍຝາກເນາະ ສຳລັບທ່ານໃດທີ່ວ່າມີແຜນຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ໃນຊ່ວງນີ້ກຳລັງດີ ເພາະວ່າແຫຼ່ງທ່ອງທ່ຽວກຳລັງກັບມາຄຶກຄັກ, ແຕ່ວ່າຢ່າລືມເນາະ ສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ. ຖ້າທ່ານເຂົ້າມາແລ້ວເປັນງົງໆ ຫຼົງໆ ລືມໆ ອາດຈະຖືກເອົາປຽບໄດ້ງ່າຍ. ທ່ານສາມາດເຂົ້າໄປຫາຂໍ້ມູນໄດ້ທີ່ເວັບໄຊ mikula.com ເຊິ່ງວ່າເປັນເວັບໄຊສະໜອງຂໍ້ມູນທ່ອງທ່ຽວຂອງລາວແບບຟຣີ. ຂໍ້ມູນທີ່ທ່ານຈະໄດ້ກໍມີຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນເລື່ອງຂອງລົດເຊົ່າ ແລະ ກໍລົດພາທ່ຽວ ແລະ ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ການລົງທະບຽນຈະມີສາມຮູບແບບ, ລົງທະບຽນດ້ວຍເບີໂທລະສັບ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກ. ທ່ານທີ່ວ່າຍັງສະໝັກບໍ່ເປັນ ກົດລິງເຂົ້າເບິ່ງໃນຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.